ກຸ່ມດາວທີ່ປາກົດໃຫ້ເຫັນໃນເດືອນມັງກອນ ທາງທິດຕາເວັນອອກ ໄດ້ແກ່ ກຸ່ມດາວນາຍພານ, ກຸ່ມດາວກະຕ່າຍປ່າ, ກຸ່ມດາວສາລະທີ, ກຸ່ມດາວໝາໃຫຍ່ ແລະ ກຸ່ມດາວໝານ້ອຍ. ເມື່ອເບິ່ງບໍລິເວນກາງທ້ອງຟ້າ ຈະເຫັນກຸ່ມດາວງົວ, ກຸ່ມດາວປາຄູ, ກຸ່ມດາວແກະ ແລະ ກຸ່ມດາວແອນໂດເມດາ. ສ່ວນທິດຕາເວັນຕົກຈະເຫັນກຸ່ມດາວມ້າບິນ, ກຸ່ມດາວກິ້ງກ່າ. ທາງທິດເໜືອຈະມີກຸ່ມດາວໝີນ້ອຍ, ກຸ່ມດາວຄ້າງຄາວ, ກຸ່ມດາວເຊເຟີວັດ. ສ່ວນທາງທິດໃຕ້ຈະເບິ່ງເຫັນກຸ່ມດາວແມ່ນ້ຳທີ່ທອດຍາວມາຈາກກຸ່ມດາວນາຍພານ, ກຸ່ມດາວເຊຕາດ, ກຸ່ມດາວຄົນແບກໝໍ້ນ້ຳ. ໃນເດືອນກຸມພາ, ກຸ່ມດາວທີ່ປາກົດໃຫ້ເຮົາເຫັນທາງທິດຕາເວັນອອກ ຄືກຸ່ມດາວສິງໂຕ ແລະ ກຸ່ມດາວສິງໂຕນ້ອຍ. ເມື່ອເບິ່ງຂຶ້ນສູງໄປກໍຈະເຫັນກຸ່ມດາວໂພ ແລະ ກຸ່ມດາວເປັນຄູ່. ສ່ວນບໍລິເວນກາງທ້ອງຟ້າ ເຮົາຈະເຫັນກຸ່ມດາວນາຍພານ, ກຸ່ມດາວກະຕ່າຍປ່າ, ກຸ່ມດາວງົວ. ເມື່ອຫັນໜ້າໄປທາງທິດຕາເວັນຕົກກໍຈະເຫັນກຸ່ມດາວປາຄູ, ກຸ່ມດາວແກະ. ສຳລັບທິດເໜືອຈະເຫັນກຸ່ມດາວໝີນ້ອຍ, ກຸ່ມດາວຄ້າງຄາວ, ກຸ່ມດາວຊີພີອັດ. ສ່ວນທາງທິດໃຕ້ກໍຈະເຫັນກຸ່ມດາວແມ່ນ້ຳທີ່ທອດຍາວມາຈາກກຸ່ມດາວນາຍພານ, ກຸ່ມດາວໝາໃຫຍ່ ແລະ ກຸ່ມດາວນົກພິລາບ. ໃນເດືອນມີນາ, ກຸ່ມດາວທີ່ປາກົດໃຫ້ເຮົາເຫັນໃນທາງທິດຕາເວັນອອກປະກອບດ້ວຍ ກຸ່ມດາວສິງໂຕ, ກຸ່ມດາວສິງໂຕນ້ອຍ, ກຸ່ມດາວແມວປ່າ ແລະ ກຸ່ມດາວງູໄຮດາ. ໃນບໍລິເວນກາງທ້ອງຟ້າ, ກຸ່ມດາວໂພ, ກຸ່ມດາວຄົນຄູ່, ກຸ່ມດາວນາຍພານ. ທາງທິດຕາເວັນຕົກຈະພົບເຫັນກຸ່ມດາວເຟີຊີອັດ, ກຸ່ມດາວປາຄູ, ກຸ່ມດາວຊີຕາສ, ກຸ່ມດາວແອນໂດເມດາ. ທາງທິດໃຕ້ກໍຈະພົບເຫັນກຸ່ມດາວນົກຟີນິກ, ກຸ່ມດາວແມ່ນ້ຳ ແລະ ກຸ່ມດາວໃບເຮືອ. ໃນເດືອນເມສາ, ກຸ່ມດາວທີ່ປາກົດໃຫ້ເຫັນທາງທິດຕາເວັນອອກປະກອບດ້ວຍ ກຸ່ມດາວຍິງສາວ, ກຸ່ມດາວສິງໂຕ, ກຸ່ມດາວປູ, ກຸ່ມດາວນົກກາ. ກຸ່ມດາວທີ່ສັງເກດເຫັນໃນບໍລິເວນກາງທ້ອງຟ້າ, ກຸ່ມດາວປູ, ກຸ່ມດາວສິງໂຕນ້ອຍ, ກຸ່ມດາວໝາໃຫຍ່, ກຸ່ມດາວໝານ້ອຍ, ກຸ່ມດາວຄົນຄູ່. ສ່ວນທາງທິດຕາເວັນຕົກຈະມີກຸ່ມດາວນາຍພານ, ກຸ່ມດາວກະຕ່າຍປ່າ, ກຸ່ມດາວງົວ. ທາງທິດເໜືອປະກອບດ້ວຍ ກຸ່ມດາວໝີໃຫຍ່, ກຸ່ມດາວໝີນ້ອຍ, ກຸ່ມດາວຢີລາບ. ທາງທິດໃຕ້ມີກຸ່ມດາວນົກຟີນິກ, ກຸ່ມດາວນົກພິລາບ, ກຸ່ມດາວໃບເຮືອ. ໃນເດືອນພຶດສະພາ, ກຸ່ມດາວທີ່ປາກົດໃຫ້ເຮົາເຫັນໃນທາງທິດຕາເວັນອອກໄດ້ແກ່ ກຸ່ມດາວມົງກຸດເໜືອ, ກຸ່ມດາວຄົນລ້ຽງສັດ, ກຸ່ມດາວຄັນຊັ່ງ ແລະ ກຸ່ມດາວຍິງສາວ. ໃນບໍລິເວນກາງທ້ອງຟ້າມີກຸ່ມດາວສິງໂຕ, ກຸ່ມດາວສິງໂຕນ້ອຍ, ກຸ່ມດາວປາໂລມາ. ສຳລັບທາງທິດຕາເວັນຕົກໄດ້ແກ່ ກຸ່ມດາວນາຍພານ, ກຸ່ມດາວກະຕ່າຍປ່າ, ກຸ່ມດາວງົວ. ສ່ວນທາງທິດເໜືອຈະມີກຸ່ມດາວໝີໃຫຍ່, ກຸ່ມດາວໝີນ້ອຍ, ກຸ່ມດາວຢີລາບ. ສ່ວນທາງທິດໃຕ້ຈະມີກຸ່ມດາວນົກພິລາບ, ກຸ່ມດາວໃບເຮືອ, ກຸ່ມດາວກາງເຂນໃຕ້. ໃນເດືອນມິຖຸນາ, ກຸ່ມດາວທີ່ປາກົດໃຫ້ເຮົາເຫັນທາງທິດຕາເວັນອອກມີ ກຸ່ມດາວຄົນແບກງູ, ກຸ່ມດາວເຮີຄິວລິສ, ກຸ່ມດາວມົງກຸດເໜືອ ແລະ ເມື່ອເຮົາເບິ່ງໄປບໍລິເວນກາງທ້ອງຟ້າ ຈະເຫັນກຸ່ມດາວຄົນລ້ຽງສັດ, ກຸ່ມດາວຍິງສາວ, ກຸ່ມດາວສິງໂຕ. ທາງທິດຕາເວັນຕົກຈະມີກຸ່ມດາວປູ, ກຸ່ມດາວຄົນຄູ່, ກຸ່ມດາວໝານ້ອຍ ແລະ ທາງທິດເໜືອ ກຸ່ມດາວໝີນ້ອຍ, ກຸ່ມດາວໝີໃຫຍ່, ກຸ່ມດາວມັງກອນ. ທາງທິດໃຕ້ກໍຈະເຫັນກຸ່ມດາວງູໄຮດາ, ກຸ່ມດາວຖ້ວຍ, ກຸ່ມດາວນົກກາ, ກຸ່ມດາວແມງປ່ອງ. ໃນເດືອນກໍລະກົດ, ກຸ່ມດາວທີ່ປາກົດໃຫ້ເຫັນທາງທິດຕາເວັນອອກມີ ກຸ່ມດາວນົກອິນຊີ, ກຸ່ມດາວຄົນແບກງູ, ກຸ່ມດາວເຮີຄິວລິສ. ເມື່ອເບິ່ງໄປບໍລິເວນກາງທ້ອງຟ້າ ຈະມີກຸ່ມດາວຄົນລ້ຽງສັດ, ກຸ່ມດາວຍິງສາວ ແລະ ທີ່ເຫັນປາກົດຢູ່ທາງທິດຕາເວັນຕົກ, ກຸ່ມດາວສິງໂຕ, ກຸ່ມດາວສິງໂຕນ້ອຍ, ກຸ່ມດາວປູ. ທາງທິດເໜືອຈະມີກຸ່ມດາວໝີນ້ອຍ, ກຸ່ມດາວໝີໃຫຍ່, ກຸ່ມດາວມັງກອນ, ກຸ່ມດາວພິນ ແລະ ສ່ວນທາງທິດໃຕ້ນັ້ນກໍຈະເຫັນກຸ່ມດາວງູໄຮດາ, ກຸ່ມດາວຖ້ວຍ, ກຸ່ມດາວນົກກາ ແລະ ກຸ່ມດາວແມງປ່ອງ. ໃນເດືອນສິງຫາ, ກຸ່ມດາວທີ່ປາກົດໃຫ້ເຮົາເຫັນທາງທິດຕາເວັນອອກມີ ກຸ່ມດາວແພທະເລ, ກຸ່ມດາວນົກອິນຊີ. ສ່ວນບໍລິເວນກາງທ້ອງຟ້ານັ້ນ ມີກຸ່ມດາວຄົນແບກງູ, ກຸ່ມດາວເຮີຄິວລິສ, ກຸ່ມດາວມົງກຸດເໜືອ. ທາງທິດຕາເວັນຕົກມີກຸ່ມດາວຍິງສາວ, ກຸ່ມດາວສິງໂຕ, ກຸ່ມດາວສິງໂຕນ້ອຍ. ທາງທິດເໜືອມີກຸ່ມດາວໝີນ້ອຍ, ກຸ່ມດາວໝີໃຫຍ່, ກຸ່ມດາວມັງກອນ, ກຸ່ມດາວພິນ. ສ່ວນທາງທິດໃຕ້ຈະປະກອບມີກຸ່ມດາວງູໄຮດາ, ກຸ່ມດາວຖ້ວຍ, ກຸ່ມດາວນົກກາ, ກຸ່ມດາວແມງປ່ອງ. ໃນເດືອນກັນຍາ, ກຸ່ມດາວທີ່ປາກົດໃຫ້ເຮົາເຫັນທາງທິດຕາເວັນອອກ ປະກອບມີກຸ່ມດາວມ້າບິນທີ່ກຳລັງປາກົດຈາກຂອບຟ້າຂຶ້ນມາ, ກຸ່ມດາວຄົນແບກໝໍ້ນ້ຳ, ກຸ່ມດາວມັງກອນ. ຫາກເບິ່ງຂຶ້ນໄປບໍລິເວນກາງທ້ອງຟ້າ ຈະເຫັນກຸ່ມດາວນົກອິນຊີ, ກຸ່ມດາວຫົງ, ກຸ່ມດາວພິນ, ກຸ່ມດາວປາໂລມາ ແລະ ກຸ່ມດາວເຮີຄິວລິສ. ເມື່ອເບິ່ງໄປທາງທິດຕາເວັນຕົກ ຈະພົບເຫັນກຸ່ມດາວມົງກຸດເໜືອ, ກຸ່ມດາວຄົນລ້ຽງສັດ, ກຸ່ມດາວຍິງສາວ. ສຳລັບທາງທິດຕາເວັນຕົກສຽງເໜືອ, ເຮົາຈະເຫັນກຸ່ມດາວໝີໃຫຍ່ທີ່ກຳລັງຈະຕົກຂອບຟ້າ. ສ່ວນທາງທິດໃຕ້ສາມາດເບິ່ງເຫັນກຸ່ມດາວແມງປ່ອງ, ກຸ່ມດາວຍິງທະນູ, ກຸ່ມດາວຄົນຍິງທະນູ, ກຸ່ມດາວຄັນຊ່າງ. ໃນເດືອນຕຸລາ, ກຸ່ມດາວທີ່ປາກົດເຫັນໃນທາງທິດຕາເວັນອອກ, ເຮົາສາມາດເຫັນກຸ່ມດາວປາຄູ, ກຸ່ມດາວແກະ, ກຸ່ມດາວມ້າບິນ ແລະ ກຸ່ມດາວແອນໂດຣເມດາ. ເມື່ອເຮົາເງີຍໜ້າຂຶ້ນໄປບໍລິເວນກາງທ້ອງຟ້າ, ກຸ່ມດາວທີ່ປາກົດໃຫ້ເຮົາເຫັນມີກຸ່ມດາວກິ້ງກ່າ, ກຸ່ມດາວຫົງ, ກຸ່ມດາວນົກອິນຊີ ແລະ ກຸ່ມດາວພິນ. ສ່ວນທາງທິດຕາເວັນຕົກ ຈະເບິ່ງເຫັນກຸ່ມດາວເຮີຄິວລິສ, ກຸ່ມດາວຄົນແບກງູ, ກຸ່ມດາວຄົນລ້ຽງສັດ. ທາງທິດເໜືອຈະເບິ່ງເຫັນກຸ່ມດາວໝີນ້ອຍ, ກຸ່ມດາວຄ້າງຄາວ, ກຸ່ມດາວຊີຟີອັສ ແລະ ສ່ວນທາງທິດໃຕ້ຈະເບິ່ງເຫັນກຸ່ມດາວຄົນແບກໝໍ້ນ້ຳ, ກຸ່ມດາວມັງກອນ, ກຸ່ມດາວປາທາງໃຕ້, ກຸ່ມດາວຄົນຍິງທະນູ, ກຸ່ມດາວແມງປ່ອງ. ໃນເດືອນພະຈິກ, ເມື່ອເຮົາເບິ່ງໄປທາງທິດຕາເວັນອອກເທິງຂອບຟ້າ, ເຮົາຈະເຫັນກຸ່ມດາວປາຄູ, ກຸ່ມດາວແກະ ແລະ ຖ້າຫາກເບິ່ງຂຶ້ນໄປບໍລິເວນກາງທ້ອງຟ້າ ກໍຈະເຫັນກຸ່ມດາວຫົງ, ກຸ່ມດາວພິນ. ເມື່ອເຮົາເບິ່ງໄປທາງທິດຕາເວັນຕົກ, ເຊິ່ງໃນບໍລິເວນນີ້ບໍ່ຄ່ອຍມີດາວສະຫວ່າງ, ແຕ່ຖ້າສັງເກດໄປທາງທິດຕາເວັນຕົກສຽງໃຕ້ ກໍຈະເບິ່ງເຫັນແຖບສີຂາວຂຸ້ນທອດຍາວໄປເທິງທ້ອງຟ້າ. ແຖບສີທີ່ເຫັນດັ່ງກ່າວນັ້ນເປັນທາງຊ້າງເຜືອກ. ໃນບໍລິເວນນີ້ມີດາວທີ່ສະຫວ່າງເປັນຫຼວງຫຼາຍ, ເຊິ່ງໃນນີ້ປະກອບມີກຸ່ມດາວຄັນຊ່າງ, ກຸ່ມດາວແມງປ່ອງ, ກຸ່ມດາວຄົນຍິງທະນູ ແລະ ເມື່ອເບິ່ງໄປຕາມແຖບໄປທາງທິດໃຕ້ ກໍຈະເຫັນກຸ່ມດາວມັງກອນ, ກຸ່ມດາວຄົນແບກໝໍ້ນ້ຳ. ເມື່ອຫັນໄປທາງທິດເໜືອ, ເຮົາຈະເຫັນກຸ່ມດາວໝີນ້ອຍ, ກຸ່ມດາວມັງກອນ, ກຸ່ມດາວຊີຟີອັສ. ໃນເດືອນທັນວາ, ກຸ່ມດາວທີ່ປາກົດໃຫ້ເຮົາເຫັນທາງທິດຕາເວັນອອກຈະມີກຸ່ມດາວນາຍພານ, ກຸ່ມດາວງົວ, ກຸ່ມດາວກະຕ່າຍປ່າ. ໃນບໍລິເວນກາງທ້ອງຟ້າ ຈະພົບເຫັນກຸ່ມດາວແກະ, ກຸ່ມດາວປາຄູ. ເມື່ອເບິ່ງໄປທາງທິດຕາເວັນຕົກ ມີກຸ່ມດາວຫົງ, ກຸ່ມດາວພິນ, ກຸ່ມດາວນົກອິນຊີ. ທາງທິດໃຕ້ຈະເຫັນກຸ່ມດາວມັງກອນ, ກຸ່ມດາວຄົນແບກໝໍ້ນ້ຳ, ກຸ່ມດາວປາທາງໃຕ້ ແລະ ທາງທິດເໜືອກໍຈະເຫັນກຸ່ມດາວໝີນ້ອຍ, ກຸ່ມດາວຊີຟີອັສ, ກຸ່ມດາວຄ້າງຄາວ, ກຸ່ມດາວເພີຊີອັສ ເປັນຕົ້ນ.